ບາຍດີພີ່ນ້ອງ ມື້ນີ້ມາແນະນຳພີ່ນ້ອງ ມາແນະນຳເຄື່ອງຕັດຫຍ້າ ເວລາເຮົາຕັດໄປແລ້ວມັນຫຼັບມັນບູບ ຫຼືວ່າມັນບໍ່ມີແຮງ ມັນເດັ່ງບໍ່ຂຶ້ນນີ້ພີ່ນ້ອງ. ອັນນີ້ຄາບູເກົ່ານີ້ພີ່ນ້ອງ ອັນນີ້ເປັນຄາບູເກົ່າເດີ. ອັນນີ້ປ່ຽນອອກແລ້ວ ໄປຊື້ຄາບູໃໝ່ມາໂຕນີ້ ລຸ້ນນີ້ ໄປຊື້ມາປ່ຽນໃໝ່ນີ້ ແລ້ວເຮົາມາລອງຟັງເບິ່ງວ່າມັນຊິໃຊ້ໄດ້ບໍ່ພີ່ນ້ອງ. ຖ້າວ່າເປັນອາການດຽວກັນນີ້ ອັນນີ້ຄືຂອງໃໝ່ຊື້ມາ ຖ້າວ່າມັນເປັນອາການດຽວກັນນີ້ ລອງປ່ຽນໃໝ່ເດີພີ່ນ້ອງ. ຕັດຢູ່ດີໆ ມັນກໍຫຼັບໄປ ເພາະວ່າປ່ອຍໃຫ້ນ້ຳມັນມັນເບິດ. ບາດນີ້ເຕີມນ້ຳມັນໃສ່ໃໝ່ ມັນກໍຍັງຕິດໄດ້ ແຕ່ວ່າມັນເດັ່ງບໍ່ຂຶ້ນ ຕິດໄດ້ແຕ່ເດັ່ງບໍ່ຂຶ້ນ. ບາດນີ້ມາມ້າງເບິ່ງ ມາແກະເບິ່ງແລ້ວ ມັນມີຜ້າຢູ່ທາງໃນດຳໆນີ້ ເວລາເຮົາແຍກນ້ຳມັນ ແຍກນີ້ມັນຊິຕິດໄດ້ ມັນຊິເລັ່ງຂຶ້ນພີ່ນ້ອງ. ເວລາເຮົາເຊົາແຍກແລ້ວມັນເດັ່ງບໍ່ຂຶ້ນ ກໍເລີຍໄປຊື້ມາປ່ຽນໃໝ່ເນາະ. ຄັນວ່າເປັນອາການດຽວກັນນີ້ ລອງເຮັດເບິ່ງ ລອງເຮັດເບິ່ງ ລອງເອົາປ່ຽນເບິ່ງ. ນີ້ ຕອນນີ້ກຳລັງປະກອບ ດຽວຖ້າຟັງສຽງນຳກັນພີ່ນ້ອງ. ຖ້າວ່າຂອງໃຜເປັນແບບນີ້ກໍລອງເຮັດເບິ່ງ ລອງເຮັດຕາມ ລອງປ່ຽນເບິ່ງ. ຖ້າຟັງສຽງນຳກັນຕອນປະກອບແລ້ວພີ່ນ້ອງ. ອ້າວ ມີນ້ຳມັນຢູ່ບໍ່? ເຮົາມາຟັງສຽງນຳກັນພີ່ນ້ອງ ບາດນີ້. ນີ້ ບາດເວລາເຮົາໃສ່ແລ້ວ ເຮົາກໍຕ້ອງແຍກນ້ຳມັນຂຶ້ນອີກກ່ອນ ແຍກນ້ຳມັນຂຶ້ນ ມັນຊິຂຶ້ນໄປຕາມສາຍ ເຫັນບໍ່? ຕະດັດ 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 ຕະດັດ. ທີນີ້ກໍຊິລອງຕິດເບິ່ງວ່າມັນຊິໄດ້ບໍ່. ໄປກ່ຽວເຂົ້າພີ່ນ້ອງ ໄປຕັດເຂົ້າ ຕັດໄປຕັດມາມັນດັບ. ມື້ວານນີ້ກໍຕັດຢູ່ ແຕ່ວ່າປ່ອຍໃຫ້ນ້ຳມັນເບິດ ບາດນີ້ກໍປະໄວ້ ບໍ່ໄດ້ເຕີມນ້ຳມັນ. ເຮົາໄປລອງເບິ່ງວ່າມັນຊິໄດ້ບໍ່ ຫຼັງຈາກເຕີມມາແລ້ວ. ສະຫຼຸບກໍຄືໄດ້ເດີພີ່ນ້ອງເດີ. ສະຫຼຸບແລ້ວມັນເປັນຄືເປັນນຳໂຕນີ້ ສາເຫດທີ່ເປັນແບບນີ້ກໍຄື ມື້ວານນີ້ຕັດເຂົ້າ ຕັດໄປຕັດມາແລ້ວ ນ້ຳມັນມັນເບິດພີ່ນ້ອງ. ນ້ຳມັນມັນເບິດ ບາດນີ້ບໍ່ໄດ້ເຕີມ ບໍ່ໄດ້ໃສ່. ເວລາໄປຕັດຕອນມື້ນີ້ຕອນເຊົ້າ ບາດນີ້ມັນເລັ່ງບໍ່ຂຶ້ນ. ສາເຫດກໍຄືປ້ຳໂຕນີ້ມັນຊິພັງນີ້ພີ່ນ້ອງ ປ້ຳນີ້ ຄາບູພັງ. ແລ້ວທີ່ນີ້ນີ້ຢູ່ຂ້າງໃນແຂນມັນເປັນຜ້າຢູ່ໃນ ນີ້ເປັນຜ້າຢູ່ຂ້າງໃນ ຜ້ານ້ອຍໆ. ເວລາເຮົາປ້ຳຂຶ້ນ ເວລາເຮົາປ້ຳຂຶ້ນ ຜ້າມັນຈະເດ້ງຂຶ້ນ ມັນຈະເດ້ງຂຶ້ນ ນ້ຳມັນມັນຊິເຂົ້າ. ສະຫຼຸບກໍຄືປ່ຽນອັນນີ້ໃໝ່ ກໍຊິປະມານນີ້ເນາະພີ່ນ້ອງເນາະ. ຖ້າວ່າມັນເປັນອາການດຽວກັນ ຕິດແລ້ວມັນດັບ ຕິດແລ້ວມັນບູບ ມັນເດັ່ງບໍ່ຂຶ້ນ ບໍ່ມີແຮງ ມັນເດັ່ງບໍ່ຂຶ້ນ ບໍ່ມີແຮງ ກໍໄປປ່ຽນຕົວນີ້ໃໝ່ ແມ່ນໃຊ້ໄດ້ພີ່ນ້ອງ. ຢູ່ປະມານນີ້ ສຳລັບຈັກທີ່ວ່າຕິດແລ້ວ ຕິດໄດ້ ແຕ່ວ່າເດັ່ງບໍ່ຂຶ້ນ ຕິດໄດ້ ໄດ້ ແລ້ວກໍເດັ່ງບໍ່ຂຶ້ນ ບໍ່ມີແຮງ ປະມານນີ້ພີ່ນ້ອງ.